ທາງເມືອງພຽງ ແຂວງໄຊຍະບູລີ ໄດ້ມີການຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໂດຍໄດ້ຍົກໃຫ້ເຫັນປະຫວັດແຫ່ງການກຳເນີດ, ທາດແທ້, ອຸດົມການ, ການເຕີບໃຫຍ່ຂະຫຍາຍຕົວ, ມູນເຊື້ອອັນດີງາມຂອງພັກປະຊາຊົນປະຕິວັດລາວ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມຂອງເມືອງ ໂດຍການປາຖະກະຖາຂອງສະຫາຍ ບຸດສະກອນ ອິນທະລັງສີ ເລຂາພັກເມືອງ, ເຈົ້າເມືອງເມືອງພຽງ, ມີບັນດາຄະນະປະຈຳພັກເມືອງ, ໜ່ວຍພັກ, ນາຍບ້ານ ພ້ອມດ້ວຍສະມາຊິກພັກ, ພະນັກງານພາຍໃນເມືອງເຂົ້າຮ່ວມຮັບຟັງ. ພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໂດຍໄດ້ຍົກໃຫ້ເຫັນປະຫວັດແຫ່ງການກຳເນີດ, ທາດແທ້, ອຸດົມການ, ການເຕີບໃຫຍ່ຂະຫຍາຍຕົວ, ມູນເຊື້ອອັນດີງາມຂອງພັກປະຊາຊົນປະຕິວັດລາວ ເປັນຕົ້ນແມ່ນພາລະກິດແຫ່ງການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະ 70 ປີ. ໂດຍສະເພາະພັກເຮົາໄດ້ນຳພາການຕໍ່ສູ້ບໍ່ຍອມຈຳນົນ ພີລະອາດຫານ ທີ່ນຳໄປສູ່ໄຊຊະນະຂອງການປະຕິວັດປະຊາທິປະໄຕ ໄປຕາມເສັ້ນທາງສັງຄົມນິຍົມ ເພື່ອຄວາມຢູ່ເຢັນເປັນສຸກຂອງປະຊາຊົນລາວບັນດາເຜົ່າ. ພັກເຮົາເວລາໃດກໍຍຶດໝັ້ນລັດທິມາກເລນິນເປັນພື້ນຖານ, ແນວຄິດປະທານໄກສອນ ພົມວິຫານ ແລະ ຍຶດຖືຫຼັກໝັ້ນຂອງຊົນຊັ້ນກຳມະກອນຢ່າງສະເໝີຕົ້ນສະເໝີປາຍ, ມີຄວາມຈົງຮັກພັກດີຕໍ່ອຸດົມການປະຕິວັດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ຖືເອົາຄວາມສາມັກຄີພາຍໃນເປັນຫຼັກ, ເຕົ້າໂຮມຄວາມສາມັກຄີເປັນປຶກແຜ່ນພາຍໃນຊາດ, ເຊີດຊູຄວາມເປັນແບບຢ່າງນຳໜ້າ, ຮັກສາໄດ້ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ຄວາມເຊື່ອໝັ້ນຈາກປະຊາຊົນລາວບັນດາເຜົ່າ ຕະຫຼອດໄລຍະຜ່ານມາ, ພ້ອມທັງເປັນກອງນຳໜ້າທີ່ແໜ້ນແກ່ນ, ເປັນຕົວແທນທີ່ຈົງຮັກພັກດີຕໍ່ສິດຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານ. ການປາຖະກະຖາໃນຄັ້ງນີ້ ກໍເພື່ອເຮັດໃຫ້ບັນດາຜູ້ເຂົ້າຮ່ວມ ກໍຄືບັນດາສະຫາຍສະມາຊິກພັກ, ພະນັກງານຮຸ່ນສືບທອດ ເພີ່ມທະວີນ້ຳໃຈຮັກຊາດອັນສູງສົ່ງ, ເສີມຂະຫຍາຍມູນເຊື້ອຂອງພັກປະຊາຊົນປະຕິວັດລາວ, ປົກປັກຮັກສາໝາກຜົນຂອງການປະຕິວັດ, ພ້ອມກັນກ້າວຂຶ້ນສູ່ສັງຄົມນິຍົມ ພາຍໃຕ້ການນຳພາຂອງພັກ ແລະ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ແລະ ໃນໂອກາດດຽວກັນນີ້ ກໍໄດ້ມອບໃບຢັ້ງຢືນນາມມະຍົດຄະນະພັກຮາກຖານ ແລະ ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2023 ຈຳນວນ 110 ກວ່າໜ່ວຍພັກໃນທົ່ວເມືອງ, ພ້ອມທັງຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການແຕ່ງຕັ້ງພະນັກງານການນຳ, ພະນັກງານຫຼັກແຫຼ່ງຂອງເມືອງ ລົງກໍ່ສ້າງຮາກຖານການເມືອງ, ຮັບຜິດຊອບຄະນະພັກຮາກຖານ, ໜ່ວຍພັກຮາກຖານບ້ານໃນທົ່ວເມືອງ ແລະ ໄດ້ປະກາດແຕ່ງຕັ້ງຕຳແໜ່ງຈຳນວນໜຶ່ງຕື່ມອີກ.